ບາດນີ້ທ່ານຜູ້ຊົມກໍມາພູດຄຸຍກັນ Talk Time ກັບແມັກ ຫຼັງຈາກທີ່ແມັກນັ້ນໄດ້ຫາຍໜ້າຫາຍຕາໄປປະມານ 10 ກວ່າວັນເນາະ ເນື່ອງຈາກວ່າຄາວຽກຄາທຸລະທີ່ວ່າຈຳເປັນຫຼາຍຢ່າງ ແລ້ວກໍມື້ນີ້ຈະມາພູດຄຸຍກັນກ່ຽວກັບເລື່ອງຂອງການທ່ອງທ່ຽວໄທ ທີ່ວ່າແນ່ນອນແຫຼະວ່ານຳຫ່າງຈາກເພື່ອນບ້ານໃນອາຊຽນຫຼາຍ ແຕ່ວ່າໂດຍເຫດຜົນໃດທ່ານຜູ້ຊົມ? ເຊິ່ງແນ່ນອນແມັກຈະເອົາຂໍ້ມູນທີ່ວ່າເຮົາເຄີຍເວົ້າມາແລ້ວ ຫຼືວ່າຂໍ້ມູນທີ່ມີຕາມຂ່າວຕ່າງໆເນາະ. ນີ້ຄືການຄິດວິເຄາະ ແລ້ວກໍການໄປຊອກຫາຂໍ້ມູນໂດຍຕົວແມັກເອງທ່ານຜູ້ຊົມ ເຊິ່ງກໍມີຫຼາຍຂໍ້ທີ່ວ່າໜ້າສົນໃຈ ບວກກັບການທີ່ເຮົານັ້ນຄິດວິເຄາະກັບຂໍ້ມູນທີ່ມັນ make sense ກັນທ່ານຜູ້ຊົມ. ກ່ອນອື່ນກໍຕ້ອງຖາມທ່ານຜູ້ຊົມເນາະ ວ່າໂດຍເຫດຜົນໃດ ທ່ານຜູ້ຊົມຄິດແນວໃດວ່າເປັນຫຍັງການທ່ອງທ່ຽວຂອງປະເທດໄທຈຶ່ງນຳຫ່າງຈາກເພື່ອນບ້ານໃນອາຊຽນຫຼາຍ ຕ່າງກັບວ່າປັນຄົນລະທະວີບທ່ານຜູ້ຊົມ. ລອງເບິ່ງວ່າເຮົາຈະຄິດຕົງກັນຫຼືບໍ່ທ່ານຜູ້ຊົມ. ເຊິ່ງກ່ອນອື່ນເຮົາໄປເບິ່ງຂໍ້ມູນຈາກກະຊວງການທ່ອງທ່ຽວຂອງໄທເນາະ ທີ່ໄດ້ອັບເດດລ່າສຸດສະຖານະການທ່ອງທ່ຽວຂອງປະເທດໄທ ຕັ້ງແຕ່ວັນທີ 1 ມົກກະລາຄົມ ກໍຄືຕັ້ງແຕ່ຕົ້ນປີຫັ້ນແຫຼະ ຮອດວັນທີ 16 ພະຈິກ 2025 ກໍຄືລ່າສຸດເລີຍທ່ານຜູ້ຊົມ ປະມານ 2-3 ວັນທີ່ຜ່ານມາ ນັກທ່ອງທ່ຽວນັ້ນຕ່າງຊາດທ່ານຜູ້ຊົມ ເຂົ້າໄທທະລຸແລ້ວ 28 ລ້ານຄົນ ຫຼືວ່າ 28 ລ້ານຄົນທ່ານຜູ້ຊົມ. ແນ່ນອນວ່າລົດລົງເມື່ອທຽບກັບປີທີ່ຜ່ານມາ ກໍຄືລົດລົງ 7.18%. ແຕ່ວ່ານັ້ນກໍບໍ່ໄດ້ແມ່ນປະເທດໄທນັ້ນຫຼົ່ນແຕ່ຢ່າງໃດເນາະ ເຖິງວ່າຈະລົດລົງກໍຕາມ ແຕ່ວ່າຕົວເລກ 28 ລ້ານກວ່າຄົນ ມາຮອດເດືອນພະຈິກທ່ານຜູ້ຊົມ ກໍຍັງຄົງເປັນເບີໜຶ່ງຂອງອາຊຽນ ແລະກໍແນ່ນອນຄາດວ່າໝົດປີ 2025 ນີ້ກໍທະລຸ 30 ລ້ານຄົນຢ່າງແນ່ນອນ. ນີ້ແຫຼະກໍຄື 30 ລ້ານກວ່າຄົນ ນັກທ່ອງທ່ຽວຕ່າງຊາດເຂົ້າໄທນີ້ ເປັນເລື່ອງປົກກະຕິສຳລັບປະເທດໄທທ່ານຜູ້ຊົມ. ແຕ່ວ່ານີ້ຄືຕົວເລກທີ່ວ່າມະຫາສານຫຼາຍ ຖ້າທຽບກັບເພື່ອນບ້ານໃນອາຊຽນ ທີ່ວ່າຈະເອົາ 10 ກວ່າລ້ານກໍຍັງເປັນເລື່ອງຍາກທ່ານຜູ້ຊົມ. ແລ້ວຕໍ່ໄປຈະໄປເບິ່ງເຫດຜົນເນາະ ວ່າເປັນຫຍັງການທ່ອງທ່ຽວຂອງປະເທດໄທຈຶ່ງນຳຫ່າງ ແລ້ວກໍແຕກຕ່າງຈາກເພື່ອນບ້ານໃນອາຊຽນ ປານວ່າຄົນລະທະວີບທ່ານຜູ້ຊົມ. ໜຶ່ງເລີຍກໍຄືໄທນັ້ນບໍ່ໄດ້ຂາຍແຕ່ສະຖານທີ່ ແຕ່ວ່າໄທນັ້ນຂາຍອາລົມລວມທ່ານຜູ້ຊົມ. ເຮົາລອງຄິດເບິ່ງວ່າທຸກປະເທດໃນອາຊຽນເນາະ ກໍມີຂອງດີໃນເລື່ອງຂອງສະຖານທີ່ທ່ອງທ່ຽວ ບໍ່ຈະເປັນຫວຽດນາມທີ່ມີ ຮາລອງເບເນາະ ທີ່ວ່າເປັນທະເລຫາດຊາຍທີ່ວ່າສວຍງາມ ທີ່ເປັນມໍລະດົກໂລກທ່ານຜູ້ຊົມ. ລາວນັ້ນກໍມີຫຼວງພະບາງບໍ່ ທີ່ວ່າເປັນເມືອງມໍລະດົກໂລກ ຫຼືວ່າຈະເປັນກຳປູເຈຍ ທີ່ເຊື່ອວ່າ ນະຕອນນີ້ທ່ານຜູ້ຊົມອາດຈະບໍ່ຄ່ອຍຢາກຈະໄດ້ຍິນຊື່ຂອງປະເທດນີ້ສັກເທົ່າໃດເນາະ ແຕ່ວ່ານີ້ຄືການວິເຄາະຂໍ້ມູນ ແລ້ວກໍການນຳສະເໜີທີ່ເອົາມາພູດຄຸຍກັນທ່ານຜູ້ຊົມ ຍົກມາອ້າງອີງ ກໍຄືກຳປູເຈຍກໍມີອັງກໍວັດບໍ່ ທີ່ວ່າເປັນມໍລະດົກໂລກ ຫຼືວ່າຈະເປັນອິນໂດເນເຊຍທີ່ວ່າມີບາຫຼີ ທີ່ວ່າເປັນແຫຼ່ງທ່ອງທ່ຽວທີ່ວ່າມີຊື່ສຽງໃນເບີຕົ້ນຂອງໂລກທ່ານຜູ້ຊົມ. ນັ້ນແຫຼະກໍຄືທຸກປະເທດກໍມີສະຖານທີ່ທີ່ວ່າສວຍງາມ ແລ້ວກໍມີດີໃນຕົວທ່ານຜູ້ຊົມ. ແຕ່ວ່າສິ່ງທີ່ໄທແຕກຕ່າງນັ້ນກໍຄືໄທບໍ່ໄດ້ຂາຍແຕ່ສະຖານທີ່ທ່ອງທ່ຽວ, ໄທນັ້ນມີຂາຍອາລົມລວມ ແລ້ວກໍການປະສົມປະສານເຂົ້າກັບຄວາມເປັນໄທເນາະ. ນັກທ່ອງທ່ຽວທີ່ວ່າມາໄທນັ້ນບໍ່ເປັນພຽງແຕ່ຢາກມາເບິ່ງພູເຂົາທະເລທີ່ສວຍງາມ ຫຼືວ່າມາເດີນຊັອບປິງ, ແຕ່ວ່າເຂົ້າມາເພາະວ່າຢາກຮູ້ສຶກເຖິງຄວາມເປັນໄທ, ມາສຳຜັດວິຖີຂອງປະເທດໄທທ່ານຜູ້ຊົມ. ທີ່ວ່າໂດດເດັ່ນເລີຍກໍຄືຄົນໄທນັ້ນຍິ້ມງ່າຍ, ກໍຄືສາຍາກໍຄື Land of Smile ເຫັນບໍ່ ທີ່ວ່າໂດ່ງດັງໄປທົ່ວໂລກສຳລັບສາຍານີ້ທ່ານຜູ້ຊົມ. ແລ້ວກໍຂອງກິນທຸກຊອກທຸກຊອຍນັ້ນກໍຄືອະລ່ອຍເນາະ, ກໍຄືໝາຍເຖິງສະຕຣີດຟູດຂອງປະເທດໄທທ່ານຜູ້ຊົມ. ອັນນີ້ກໍຄືແມ່ນເຫັນໄດ້ຢ່າງຍິ່ງເນາະ, ກໍຄືທຸກຊອກທຸກຊອຍທຸກຈັງຫວັດເນາະ ຈະມີສະຕຣີດຟູດທີ່ວ່າໜ້າສົນໃຈ ແລ້ວກໍອາຫານຫຼາກຫຼາຍທ່ານຜູ້ຊົມ. ແລ້ວກໍຂໍ້ນີ້ທ່ານຜູ້ຊົມກໍໜ້າສົນໃຈເນາະ, ເຮົາຟັງຜ່ານໆອາດຈະເປັນເຊີງລົບ ແຕ່ວ່າມັນກໍມີເຊີງບວກໃນຕົວ ກໍຄືຄວາມວຸ່ນວາຍທີ່ວ່າດູອົບອຸ່ນທ່ານຜູ້ຊົມ. ອາດຈະໝາຍເຖິງຄວາມວຸ່ນວາຍຂອງຊຸມຊົນບາງແຫຼ່ງເນາະ ທີ່ວ່າຢູ່ກັນເປັນກຸ່ມ ມີຮ້ານຂອງຊຳຕ່າງໆ ທີ່ວ່າເກາະກັນເປັນກຸ່ມ ແລ້ວກໍການເດີນທາງໄປວຽກໄປງານໃນຍາມເຊົ້າເນາະ ທີ່ວ່າອາດຈະແອອັດລົດຕິດຕ່າງໆ ແຕ່ວ່າບໍ່ໄດ້ເຄັ່ງຄຶມເນາະ, ກໍຄືມີຄວາມອົບອຸ່ນ ມີຄວາມຍິ້ມແຍ້ມແຈ່ມໃສ ຫຼືວ່າເບິ່ງແລ້ວກໍຄືເປັນອີກມິຕິໜຶ່ງທີ່ວ່າມີສະເໜ່ເນາະ, ກໍຄືບໍ່ໄດ້ບົ່ງບອກເຖິງຄວາມວຸ່ນວາຍທີ່ແບບໂກລາຫະນ ຫຼືວ່າໂຫດຮ້າຍຫຍັງເນາະ, ກໍຄືເປັນຄວາມວຸ່ນວາຍປົກກະຕິຂອງການໃຊ້ຊີວິດຂອງມະນຸດທົ່ວໆໄປທ່ານຜູ້ຊົມ. ສອງເລີຍກໍຄືໄທນັ້ນມີໂຄງສ້າງພື້ນຖານທີ່ວ່າພ້ອມມາຕັ້ງແຕ່ເນີນໆທ່ານຜູ້ຊົມ. ແນ່ນອນເນາະ ການທ່ອງທ່ຽວທີ່ດີ ຫຼືວ່າເສດຖະກິດທີ່ດີ ໂຄງສ້າງພື້ນຖານກໍມີສ່ວນທີ່ວ່າສຳຄັນຫຼາຍ ແລ້ວກໍໄທນັ້ນກໍຄືເບີຕົ້ນໆນັ້ນແຫຼະ ເລື່ອງຂອງໂຄງສ້າງພື້ນຖານ ເຊິ່ງມັນກໍຈະມາຊັບພອດໃຫ້ກັບການ ານທ່ອງທ່ຽວຂອງປະເທດໄທ ທ່ານຜູ້ຊົມ. ຖ້າຍ້ອນກັບໄປໃນ 30 ຫຼືວ່າ 40 ປີກ່ອນເນາະ ທີ່ວ່າເພື່ອນບ້ານນັ້ນຍັງຢູ່ໃນຊ່ວງທີ່ວ່າເປັນປະເທດປິດ ຫຼືວ່າຢູ່ໃນຊ່ວງທີ່ວ່າກຳລັງຟື້ນຟູ, ແຕ່ວ່າໄທນັ້ນມີທັງສະໜາມບິນສຸວັນນະພູມ ແລະ ກ່ອນໜ້ານີ້ກໍຍັງມີສະໜາມບິນດອນເມືອງ ທ່ານຜູ້ຊົມ, ມີໂຮງແຮມຫ້າດາວ, ລະບົບຂົນສົ່ງ, ຖະໜົນເຊື່ອມເມືອງທ່ອງທ່ຽວ ແລະ ກໍອຸດສາຫະກຳທ່ອງທ່ຽວທີ່ຄົບຕັ້ງແຕ່ຕົ້ນນ້ຳມາເຖິງປາຍນ້ຳ ທ່ານຜູ້ຊົມ. ເວົ້າງ່າຍໆຄືການອອກສະຕາດໄວກວ່າເພື່ອນບ້ານນັ້ນແຫຼະ. ເຊິ່ງໄທນັ້ນກໍໄດ້ມີການພັດທະນາອຸດສາຫະກຳການທ່ອງທ່ຽວຢ່າງຈິງຈັງ, ກໍຄືມີສະຖາບັນສອນການໂຮງແຮມເນາະ ແລ້ວກໍມີບໍລິສັດທົວລະດັບໂລກທີ່ວ່າມາຕັ້ງຖານສຳນັກງານໃນປະເທດໄທ ແລ້ວກໍມີສາຍການບິນໃນປະເທດທີ່ວ່າລາຄາຖືກ ທ່ານຜູ້ຊົມ. ເຊິ່ງອັນນີ້ແຫຼະກໍຄືມັນກ່ຽວພັນກັນ ແລ້ວກໍຊັບພອດໃຫ້ກັບການທ່ອງທ່ຽວໄທມາແຕ່ເນີ່ນໆ ທ່ານຜູ້ຊົມ. ເຊິ່ງພໍເພື່ອນບ້ານທີ່ວ່າເລີ່ມເປີດການທ່ອງທ່ຽວ, ເລີ່ມພັດທະນາການທ່ອງທ່ຽວ, ເຊິ່ງໄທກໍນຳໜ້າໄປຫຼາຍກ້າວ. ຕໍ່ມາກໍຄືເລື່ອງຂອງຂອງກິນໄທ ຄືຊອບພາວເວີທີ່ແທ້ຈິງ ທ່ານຜູ້ຊົມ. ເຊິ່ງຂໍ້ນີ້ແມັກກໍເຫັນດີນຳຢ່າງຍິ່ງ ທ່ານຜູ້ຊົມ. ເຊິ່ງບໍ່ມີປະເທດໃດໃນອາຊຽນທີ່ວ່າຈະມີອາຫານທີ່ວ່າກາຍເປັນເອກະລັກຂອງຊາດໃນລະດັບໂລກເທົ່າກັບປະເທດໄທ ທ່ານຜູ້ຊົມ. ອາດຈະມີເນາະ ແຕ່ວ່າອາດຈະບໍ່ເທົ່າກັບປະເທດໄທ. ເຊິ່ງຖ້າເປັນອາຫານຂອງປະເທດລາວ ແມັກແນ່ນອນເນາະວ່າແມັກຄິດອອກ ເພາະແມັກເປັນຄົນລາວ, ແຕ່ວ່າກໍບໍ່ແນ່ໃຈວ່າໃນສາຍຕາຂອງຊາວໂລກນັ້ນຈະຄິດເຫັນ ຫຼືວ່າຄິດເຖິງຫຼືບໍ່. ແລ້ວກໍຂອງປະເທດອື່ນໆ ເຊັ່ນວ່າຫວຽດນາມ, ມາເລເຊຍ, ສິງກະໂປ, ຟີລິບປິນຕ່າງໆ ກໍຄິດພາບບໍ່ອອກເນາະວ່າຈະເປັນອາຫານໃດຫັ້ນນະ ທ່ານຜູ້ຊົມ. ແຕ່ວ່າຂອງປະເທດໄທນີ້ກໍຄືມັນລືຊື່ເນາະ ກໍຄືເປັນຊອບພາວເວີທີ່ແທ້ຈິງດ້ານຂອງອາຫານ. ຫຼັກໆກໍຄືຍົກມາສາມຢ່າງ ກໍຄືຜັດໄທແມ່ນບໍ່, ຕົ້ມຍຳກຸ້ງ ແລ້ວກໍເປັນແກງຂຽວຫວານ ທ່ານຜູ້ຊົມ. ທີ່ຈິງກໍມີຫຼາຍກວ່ານັ້ນ ແຕ່ວ່ານີ້ກໍຄືການຍົກຕົວຢ່າງ ກໍຄືບໍ່ມີປະເທດໃດໃນອາຊຽນທີ່ວ່າຈະເຮັດໃຫ້ອາຫານນັ້ນເປັນເອກະລັກ ຫຼືວ່າມີຊື່ສຽງໃຫ້ຊາວຕ່າງຊາດນັ້ນຈົດຈຳໃນລະດັບໂລກ ທ່ານຜູ້ຊົມ. ເຊິ່ງມັນບໍ່ໄດ້ເປັນພຽງແຕ່ເລື່ອງຂອງລົດຊາດອາຫານເນາະ, ແຕ່ມັນຢູ່ໃນພາບຄວາມຊົງຈຳຂອງຄົນທົ່ວໂລກ. ເຊິ່ງເວົ້າກັນວ່າ ຖ້າວ່າຄົນໄປຍີ່ປຸ່ນຈະນຶກເຖິງຊູຊິແມ່ນບໍ່? ແຕ່ວ່າມາໄທນັ້ນຈະນຶກເຖິງທຸກຢ່າງ, ກໍຄືທຸກຢ່າງໃນປະເທດໄທອະລ່ອຍທັງນັ້ນເນາະ, ກໍຄືໝາຍເຖິງພວກສະຕຣີດຟູດຕ່າງໆ ທີ່ວ່າມີຫຼາກຫຼາຍກະຈາຍຢູ່ທົ່ວທຸກພື້ນທີ່ຂອງປະເທດໄທ ກໍຄືສະຕຣີດຟູດເນາະ, ກໍຄືລືຊື່ ກໍຄືເປັນຈຸດຂາຍໜຶ່ງຂອງປະເທດໄທ ກໍຄືສະຕຣີດຟູດຫຼາກຫຼາຍ ແລ້ວກໍອະລ່ອຍ, ສຳຄັນກໍຄືລາຄາບໍ່ແພງ. ແລະ ຕໍ່ມານີ້ກໍຄືສຳຄັນ ທ່ານຜູ້ຊົມ, ຄົນໄທນັ້ນເຂົ້າໃຈວິທີຕ້ອນຮັບແບບທຳມະຊາດ. ຖ້າເປັນປະເທດອື່ນນັ້ນ ຕ້ອງເທຣນພະນັກງານໃຫ້ຍິ້ມ ທ່ານຜູ້ຊົມ. ນັ້ນແຫຼະ ກໍຄືມີການເທຣນ ມີການຝຶກພະນັກງານໃຫ້ຍິ້ມ ເພື່ອຕ້ອນຮັບເອົານັກທ່ອງທ່ຽວ. ແຕ່ວ່າໄທນັ້ນກໍຄືບໍ່ຈຳເປັນເນາະ, ເພາະນັ້ນຄືນິໄສຂອງຄົນໄທທີ່ວ່າມາຕັ້ງແຕ່ກຳເນີດເນາະ, ເຊິ່ງຈົນໄດ້ສາຍາກໍຄື Land of Smile ບໍ່, ດັ່ງທີ່ເຮົາໄດ້ເວົ້າໄປ ກໍຄືເປັນສາຍາທີ່ວ່າໂດ່ງດັງໄປທົ່ວໂລກເນາະ, ໄທ Land of Smile. ເວລານັກທ່ອງທ່ຽວນັ້ນເດີນທາງເຂົ້າມາທ່ຽວປະເທດໄທ ເຂົາຈະຮູ້ສຶກໄດ້ວ່າເຕັມໃຈເນາະ, ຮູ້ສຶກໄດ້ວ່າໄດ້ຖືກຕ້ອນຮັບດ້ວຍຄວາມເຕັມໃຈ. ເວລາເຂົ້າມາພັກ ເຂົາກໍຕິດໃຈຢາກກັບມາອີກຄັ້ງ ທ່ານຜູ້ຊົມ. ແລະ ນີ້ຄືສາເຫດທີ່ລູກຄ້ານັ້ນກັບມາປະເທດໄທຊ້ຳໆ ເຍອະກວ່າທຸກປະເທດໃນອາຊຽນນັ້ນເອງ. ແລະ ຕໍ່ມາກໍຄືໄທນັ້ນເປັນປະເທດດຽວທີ່ວ່າປະສົມປະສານໃນເລື່ອງຂອງຄວາມສັກສິດ ແລ້ວກໍຄວາມສະໜຸກໄດ້ຢ່າງລົງຕົວ ທ່ານຜູ້ຊົມ. ເຊິ່ງນີ້ແມັກວ່າມັນ 100% ເນາະ, ກໍຄືມັນ make sense ແລ້ວກໍມີຄວາມເປັນຈິງທີ່ສຸດ ທ່ານຜູ້ຊົມ. ກໍຄືໄທນັ້ນມີວັດໃຫ້ກາບໄຫວ້ໃນກຸງເທບມະຫານະຄອນນະ, ກໍຄືເປັນເມືອງຫຼວງ ເມືອງໃຫຍ່ ເມືອງແຫ່ງໄຟແສງສີ, ແຕ່ວ່າມີວັດລິມແມ່ນ້ຳ ມີວັດທີ່ສວຍງາມໃຫ້ກາບໄຫວ້ຫຼາຍແຫຼ່ງ ທ່ານຜູ້ຊົມ, ແລ້ວກໍມີທະເລໃຫ້ໄປທ່ຽວເນາະ ຕາມຈັງຫວັດຕ່າງໆ ຫຼືວ່າຈະເປັນງານປາຕີ້ໃນຍາມລາຕີເນາະ ໃນກຸງເທບມະຫານະຄອນນີ້ກໍສຸດໆແມ່ນບໍ່? ເປັນເມືອງຫຼວງຢູ່ແລ້ວ. ແລ້ວກໍມີມວຍໄທ ມີສະປາ ຄາເຟຖ່າຍຮູບທີ່ວ່າສວຍງາມຫຼາຍຢ່າງ ທ່ານຜູ້ຊົມ. ກໍຄືມີປາຕີ້ ມີການທ່ຽວໃນຍາມລາຕີ ມີທຸກຢ່າງ. ກໍຄືຄວາມບັນເທີງຕ່າງໆນະ ໃນກຸງເທບກໍຄືບໍ່ຂາດຢູ່ແລ້ວແມ່ນບໍ່? ແລ້ວກໍມີວັດ ທ່ານຜູ້ຊົມ, ກໍຄືມີວັດໃຫ້ກາບໄຫວ້ໄປພ້ອມໆກັນ, ກໍຄືປະສົມປະສານກັນຢ່າງລົງຕົວ. ນີ້ແຫຼະກໍຄືຄວາມຫຼາກຫຼາຍ ການທ່ຽວຫ້າງ ຊັອບປິງຕ່າງໆ ຫຼືວ່າຈະເປັນທະເລທີ່ວ່າສວຍງາມຕາມພູເກັດ ຫຼືວ່າເກົາະຕ່າງໆຂອງປະເທດໄທ ທ່ານຜູ້ຊົມ, ກໍຄືເລືອກເອົາເລີຍວ່າຕ້ອງການແບບໃດ ກໍຄືມາໄທຄືຄົບຈົບ. ເຊິ່ງນີ້ກໍຄືການປະສົມສິລະປະ ວັດທະນະທຳ ແລ້ວກໍຄວາມໂມເດີນໃນທີ່ດຽວ ທ່ານຜູ້ຊົມ. ຖ້າເປັນປະເທດອື່ນ ສ່ວນໃຫຍ່ເນາະ ກໍຈະໄປທາງໃດທາງໜຶ່ງ, ຕົວຢ່າງກໍຄືສິງກະໂປແມ່ນບໍ່? ຈະໄປທາງທີ່ວ່າເທັກໂນໂລຢີ ຄວາມທັນສະໄໝ. ຖ້າເປັນ ສປປ ລາວ ກໍອາດຈະມາທາງສາຍທຳມະຊາດແມ່ນບໍ່? ຖ້າເປັນໃນຍາມລາຕີກໍຈະບໍ່ປານໃດ, ແຕ່ວ່າໄທນັ້ນກໍຄືຄົບຈົບ ທ່ານຜູ້ຊົມ, ຄົບຈົບທຸກຢ່າງ ແລ້ວກໍທຳໄດ້ດີອີກດ້ວຍ. ສຸດທ້າຍກໍຄື ໄທຄືປະຕູສູ່ເອເຊຍຕາເວັນອອກສຽງໃຕ້ທ່ານຜູ້ຊົມ. ນີ້ຄືໂລເຄຊັນ ຫຼືວ່າເປັນທີ່ຕັ້ງທີ່ວ່າລັບເທບເນາະ ສຳລັບປະເທດໄທ ຢູ່ຕົງກາງທີ່ວ່າເດີນທາງໄປປະເທດຕ່າງໆໃນອາຊຽນໄດ້ງ່າຍທ່ານຜູ້ຊົມ. ເຊັ່ນວ່າມາທ່ຽວປະເທດໄທກໍຄືຄວາມສຸດຍອດຢູ່ແລ້ວ ແລ້ວກໍມອງຫາໂຮງແຮມເນາະ ປະເທດທີ່ວ່າໃກ້ຄຽງ ເຊັ່ນວ່າ ສປປ ລາວ ຫຼືວ່າຈະໄປຫວຽດນາມ ຫຼືຈະບິນໄປປະເທດຕ່າງໆ ໄທນັ້ນກໍມີສະໜາມບິນຮອງຮັບ ກໍຄືມີການບໍລິການທີ່ວ່າສະດວກສະບາຍຢູ່ແລ້ວ. ສາຍການບິນລະດັບໂລກຕ່າງໆ ກໍຢູ່ໃນປະເທດໄທຫຼາຍສຸດໃນໂລກທ່ານຜູ້ຊົມ ເປັນ 100 ກວ່າສາຍການບິນແມ່ນບໍ່? ນີ້ແຫຼະກໍຄືການມາໄທ ຄືຈຸດຫຼັກທີ່ວ່າບິນເຂົ້າປະຕູສູ່ອາຊຽນ ແລ້ວກໍມອງຫາໂຮງແຮມຈາກປະເທດຕ່າງໆ ເດີນທາງສະດວກສະບາຍຜ່ານປະເທດໄທ ກໍຄືເປັນຈຸດທີ່ວ່າເປັນໂລເຄຊັນເທບຈິງໆ ສຳລັບປະເທດໄທ. ສະຫຼຸບແລ້ວກໍຄືການທ່ອງທ່ຽວຂອງໄທນັ້ນ ບໍ່ໄດ້ເປັນພຽງແຕ່ການມາທ່ຽວໄທ ແຕ່ນີ້ຄືເປັນແບຣນລະດັບອາຊຽນທ່ານຜູ້ຊົມ. ຖ້າມາເວົ້າເຖິງການທ່ອງທ່ຽວອາຊຽນ ກໍຄືຕ່າງຊາດໃນນັກທ່ອງທ່ຽວຈາກທົ່ວໂລກເນາະ ຈະນຶກເຖິງປະເທດໄທ. ນີ້ຄືແບຣນທີ່ໄທນັ້ນພະຍາຍາມສ້າງມາ 30-40 ກວ່າປີ ຈົນເປັນຕະຫຼາດລະດັບໂລກທ່ານຜູ້ຊົມ. ຍົກຕົວຢ່າງຄືກຸງເທບເນາະ ອັນດັບທີໜຶ່ງຂອງໂລກ, ແຊງໜ້າປາຣີສ ແລ້ວກໍການທ່ອງທ່ຽວທີ່ເປັນເບີຕົ້ນໆຂອງໂລກທ່ານຜູ້ຊົມ. ສະຫຼຸບແລ້ວກໍຄືມີພາບສວຍເນາະ, ຜູ້ຄົນຍິ້ມແຍ້ມ, ອາຫານອະລ່ອຍ ແລ້ວກໍທີ່ທ່ອງທ່ຽວທີ່ວ່າຄົບຄັນ. ສຳຄັນກໍຄືທຸກຢ່າງລາຄາບໍ່ໄດ້ແພງເກີນໄປ ແມ່ນບໍ່? ກໍຄືລາຄາທີ່ວ່າຈັບຕ້ອງໄດ້ງ່າຍ ແລ້ວກໍມີຄຸນນະພາບ ແລ້ວກໍມີຄວາມສະດວກສະບາຍ ແລ້ວກໍການບໍລິການທີ່ວ່າພຣີມຽມເກີນລາຄາທ່ານຜູ້ຊົມ. ກໍປະມານນີ້ກໍແລ້ວກັນທ່ານຜູ້ຊົມ. ສຳລັບເລື່ອງລາວຂອງ EP ນະທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຢາກຈະມາແລກປ່ຽນພູດຄຸຍກັນ ຫຼືວ່າມີຂໍ້ໃດທ່ານຜູ້ຊົມຄິດວ່າມັນນອກເໜືອໄປຈາກນີ້ເນາະ ແລ້ວກໍມັນຊັດເຈນ ແລ້ວກໍເດັ່ນທີ່ສຸດ ທີ່ແມັກນັ້ນບໍ່ໄດ້ເວົ້າອອກໄປ ທ່ານຜູ້ຊົມກໍສາມາດແລກປ່ຽນກັນທີ່ກ່ອງຄອມເມັນຢ່າງເຕັມທີ່ທ່ານຜູ້ຊົມ. ແລະ ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.